ໝຸ່ນປ່າ ປາດໂທ້ ມີແຕ່ຂີ້ເຫຍື້ອ. ໂດຍ ຫຍ້າຂີ້ໂອນ. ໂດຍ. ຄິດກໍພໍແລ້ວແມ່ນໄປນະ. ຄິດພໍແລ້ວແມ່ນໄປ. ມື້ໃດຊິໄປຫາຟືນບາດນີ້? ໂດຍ ວ່າຢ່າ ຈັກແມ່ເຖົ້າວ່າເພິ່ນຢ່າເມືອນອນ ມື້ແລງ ບໍ່ວ່າມື້ເລີວ່າເມືອນອນພຸ້ນນະ ຈັກວ່າຈະໄປມື້ອື່ນ. ມື້ອື່ນບໍ່? ໂດຍ. ລູກກໍເອົາໄປເດີ ແມ່ຕູ້ບອກເດີ. ໂດຍ. ຢ້ານໝາວໍ້ໄດ້ ເຫັນບໍ່ ສາວໝາວໍ້ຫະ? ເຫັນລະ ເຫັນລະ. ເຈົ້າກໍຢ້ານຢູ່ບໍ່? ມື້ວານນີ້ວົນເວນຢູ່ແຖວນີ້ນີ້. ແມ່ນບໍ່? ເຫັນລະ. ເອົ້າ ເຂົາຄືບໍ່ຈັບມັນຊະ? ມັນແລ່ນມາພີ້ເດ້ ແລ່ນມາແລ້ວກໍຕຳຫັ້ນຕຳນີ້ ແລ້ວຕາມັນມີຫຸງ. ລະວັງເດີ ກຸ້ງເດີ. ໃຫ້ນາງມຶງດູຫາ ປິ່ນມາຫາປ້າພາມີ. ໂອ້ໂຫ ຜູ້ ຄົນຈັບເຈືອ. ເອົາມຸມແມວໃຫ້. ຖ້າໄດ້ໄປອາບນ້ຳມື້ນີ້. ເບິ່ງພີ່ນ້ອງ ອາບນ້ຳມື້ອື່ນ. ໃຄແຕ່ວ່າບໍ່ເປັນອັນຫຍັງ ບໍ່ໃຫ້ເນາະ ຢູ່ກັບເອື້ອຍກັນເນາະ. ບ້ານນີ້ກໍຊາກເຂົາເບິ່ງນະ ບ້ານນີ້ກໍຕຳຂ້າງ ຕຳຂ້າງມັນກໍຕັບກັບລີນ. ເຈັບຢ່າໄດ້ ຄວາມໄຂ້ຢ່າດີ. ໂດຍ ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ໂດຍ ຂໍໃຫ້ແມ່ຕູ້ເປັນຮົ່ມໂພຮົ່ມໄຊ. ຂໍໃຫ້ແມ່ຕູ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດໄປເດີ. ຕະຫຼອດໄປ. ໂອ້ ງາມເນາະ ຖ່ານງາມເດ້ພີ່ນ້ອງ ເຕົານີ້ ແລະຄ່ຳໆ ແລະລ້ຽງໄວ້ເອື້ອຍເອີຍ ຢ້ານ ອັນນີ້ຫາຢ້ານຝົນມັນອັນນັ້ນ ຫາກຜາຕັ້ງເພິ່ນກັບພີ່ນ້ອງເບິ່ງກວ່າ ຂາດເບິດເລີຍເດ້ ມີແຕ່ອັນດຽວນີ້ບໍ່? ເນາະ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ໆ ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ບ່າວພາມີຄືເກົ່າພີ່ນ້ອງເອີຍ. ເອົາ ມາພໍ້ມື້ນີ້ພີ່ນ້ອງເອີຍ ເຂົ້າມາຫາທາງເອື້ອຍນ້ອຍ ຮູ້ວ່າຊິພໍ້ເພິ່ນຫຼືບໍ່ເນາະພີ່ນ້ອງເນາະ ມິດຊ້ອຍມ້ອຍພີ່ນ້ອງເອີຍ ເຫັນແຕ່ ໂອ້ ຢູ່ ໄດ້ຍິນສຽງໄຫ້ຢູ່ ເຫັນແຕ່ລູກເພິ່ນໄຫ້ພີ່ນ້ອງເອີຍ. ຖ່ານເພິ່ນກໍຍັງບໍ່ໄດ້ຂາຍພີ່ນ້ອງເອີຍ ລຽນໄວ້ສະຫຼອຍຢູ່ເນາະ. ອ້າວ ພີ່ນ້ອງເອີຍ ມາກະນີ້ເຂົ້າໄປຫາອັນເພິ່ນກ່ອນ. ໂອ້ໂທ້ ຄືໄດ້ຍິນສຽງໄຫ້ສຽງຮ້ອງແທ້ນີ້ ຈະເອ ຄືອຸ້ມກັນຢູ່ເນາະນີ້ເນາະ. ສະບາຍດີເດີອີ່ຫຼ້າເດີ. ສະບາຍດີ. ໂດຍ ສະບາຍດີແມ່ຕູ້. ສະບາຍດີ. ໃສສາວນ້ອຍໄປໃສແລະ? ແມ່ເດ້ອີ່ຫຼ້າ. ຫາຢານາງ. ຫາຢານາງບໍ່ອີ່ຫຼ້າ? ຫາຢານາງອີ່ຫຼີ. ເປັນຫຍັງຕາຄືບາດອັນນະຫະ? ລົ້ມ. ລົ້ມບໍ່? ໂອ້ຍ ພີ່ນ້ອງເອີຍ ພຸ້ນນະ. ດິນສັງ. ເອົານ້ອງບໍ່ລູກ? ອີ່ຫຼ້າເປັນເອົານ້ອງແດ່. ໄປແຕ່ເຫິງແລ້ວບໍ່? ເຫິງເຕີບແລ້ວ. ເຫິງເຕີບແລ້ວ. ແລ້ວນາຍບຸນນີ້ຂຶ້ນໄປ. ໂດຍ ໄປຈັກຄົນຫະແມ່ຕູ້? ສາວສາ. ສາວສາ. ສາວສາ ນາຍບຸນ ສາມຄົນ. ໂດຍ. ໂອ້ ມາບໍ່ພໍ້ແມ່ເພິ່ນ ອີ່ຫຼ້າກໍເອົານ້ອງເນາະຫຼ້າເນາະ. ກິນເຂົ້າແລ້ວບໍ່ລູກ? ກິນກັບຫຍັງຫະ? ຕົ້ມໝີ່. ໝີ່ແຕ່ແມ່ຕູ້ຊື້ໃຫ້ພຸ້ນບໍ່? ໝີ່ບໍ່ ບໍ່ມາ ມາ. ບ່າວຈະມາ ມາໃຫ້. ໄຂ້ເດ້ຫະ ຍັງຢູ່ບໍ່ລູກ? ຍັງຢູ່. ເດ້ ໃຫ້ຢູ່ນຳເອື້ອຍເນາະ. ຢູ່ໃນທ່າມັນດິວໄດ້ຢູ່ຜູ້ດຽວ. ຄັນຢູ່ນຳເອື້ອຍລະຢູ່ເນາະແມ່ຕູ້ເນາະ. ເພິ່ນຫາກະຕື່ນນອນບໍ່ນີ້ຫະ? ທັນໄດ້ນອນ ຍຸນອນຢູ່. ລົ້ມໄດ້ໃສຫະອີ່ຫຼ້າ? ບາດເບິດແລ້ວນີ້ນະ ໄຄແຕ່ຕາບໍ່ອັນນັ້ນເນາະແມ່ຕູ້. ໂດຍ ໄຄແຕ່ຕາມັນພີຕາ. ໂດຍ. ເອົ້າ ພີ່ນ້ອງເອີຍ ນ້າບ່າວມາມື້ນີ້ອີ່ຫຼ້າເອີຍ ຊື້ແນວຢູ່ແນວກິນມາໃຫ້ເດີລູກເດີ. ແຕ່ຊິຖ້າແມ່ເຈົ້າມາ ຄືຢ້ານແນວກິນເນົ່າແມ່ຕູ້ເອີຍ. ໂດຍ. ແລ້ວຊິຊື້ແນວກິນ ເພິ່ນແນວກິນດິບ ທາງແມ່ຕູ້ບຸນທະວີເພິ່ນໃຫ້ຊື້ມາໃຫ້ເອື້ອຍນ້ອຍ. ໂດຍ. ບັດລາວມາຈັກໜ້ອຍກະຈຸເຈົ້າປັນກັນກິນເດີແມ່ຕູ້ເດີ. ໂດຍ. ທາງແມ່ເຮົາກໍວ່າເພິ່ນວ່າ ອັນຕູ້ຄຳກິນກໍກິນນຳກັນ. ໂດຍ. ແມ່ຕູ້ກໍບໍ່ມີໃຜ. ກິນນຳກັນດີດອກ. ກິນແລ້ວບໍ່ແມ່ຕູ້ຫະ? ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງຫະ? ກິນກັບດັກແດ້ຕີຄືແຕ່ວ່າ. ໂອ້ ດັກແດ້ເຮັດແນວໃດກິນຫະແມ່ເຖົ້າ? ໂຄແມ່ເຖົ້າໂຄ. ໂຄໄດ້ກິນໜ້ອຍໜຶ່ງ. ປົ່ນກິນບໍ່ ຫຼືເຮັດແນວໃດກິນດັກແດ້? ໄດ້ປົ່ນນະ. ກິນບົ້ງໄດ້ແມ່ເຖົ້າກະພີ່ນ້ອງເອີຍ. ບົ້ງແຫຼະ. ໂດຍ. ເອົາຊະ ເຮົາໄປເອົາອັນນັ້ນມາໃຫ້ກ່ອນເດີ ແລ້ວຈັ່ງຊິຖ້າສາວນ້ອຍມາແມ່ຕູ້ເອີຍ. ໂດຍ. ເອົານຳມາໃຫ້ອັນນ້ອງກຸ້ງກັບນ້ອງໜຽວກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໄປຫາຢານາງ ໄປຊື້ອັນນີ້ມາໃຫ້ແມ່ຕູ້ເອີຍ ໃຫ້ອັນເອື້ອຍນ້ອຍຫັ້ນແຫຼະ ແຕ່ວ່າບໍ່ພໍເພິ່ນກໍຊິມອບໃຫ້ທາງນ້ອງກຸ້ງຢູ່ນີ້ແຫຼະເນາະ. ໂດຍ ອັນນີ້ຫາປາທູເດີອີ່ຫຼ້າເດີ. ນີ້ແຫຼະ ປາທູສຸກແລ້ວ ອັນນີ້ຫັ້ນ ເອົາມາແລ້ວເອົາໄວ້ແມ່ຈະປົ່ນກິນເດີອີ່ຫຼ້າເດີ. 35,000 ພີ່ນ້ອງເອີຍ ສອງໂຕ. ອັນນີ້ໃຫ້ແນວກິນດິບແມ່ຕູ້ເອີຍ. ມັນມາແຕ່ເຢັນໄປແລ້ວ. ຄືຈັກໜ້ອຍກໍມາບໍ? ຈັກໜ້ອຍເຮົາອັນຢາອັນ ເຮົາຊິໄປຊື້ນ້ຳກ້ອນມາໃຫ້. ແມ່ນ. ພີ່ນ້ອງເອີຍ ບ່າວພາມີຢຸດຄລິບຈັກໜ້ອຍ ແລ້ວຊິຊື້ນ້ຳກ້ອນມາໃຫ້ ມາເຕັງໄວ້ເນາະ. ແມ່ນ. ໂດຍ. ມາ. ອີ່ຫຼ້າ ເອົາອັນນັ້ນມາໂອມາດູຫາ ມາລ້າງໝາກອັນນີ້. ເອົາມັນເອງ. ເບິ່ງ ອ້າຍຊິເອົາໃຫ້ກໍໄດ້. ອັນນີ້ນະ ຄຸ ໂດຍ. ເບິ່ງ ບ່າວພາມີຊິອັນເອົາໃຫ້ຄົນນ້ອຍກິນກ່ອນພີ່ນ້ອງເອີຍ. ລ້າງກ່ອນເນາະອີ່ຫຼ້າເນາະ. ຊື້ແລ້ວກໍແບ່ງກັນ ອັນໃຫ້ແມ່ເຖົ້າເຮົາແດ່ ມາກິນພີ້ແດ່ແມ່ຕູ້ເອີຍ ໃຫ້ນ້ອງໜຽວແດ່. ເມືອແລ້ວບໍ່ໝໍ? ເມືອແລ້ວລາວວ່າ. ແມ່ເຖົ້າ ເມືອແລ້ວບໍ່? ເອົາ ມີແຂ້ວຢູ່ບໍ່? ເອົາຜ້າປາດ ເອົາ ໃຫ້ລະ. ໂດຍ ມຸມແມວແທ້ພີ່ນ້ອງເອີຍ ຄືວ່າລະຢູ່ໃນຖ່ານເນາະ. ກິນ ເອົາ ມັນໄປນຳນັ້ນແຫຼະ. ໂດຍ ອັນນີ້ຫັ້ນ ໃຄຈັບໃຫ້ເບິ່ງດູແມ່ເຖົ້າ ເຮົາກໍບໍ່ຖືຂາກ້ອງມາ ແນວຕາກຊີ້ນແມ່ເຖົ້າເອີຍ. ອັນນີ້ບໍ່? ໂດຍ ແນວຕາກຊີ້ນນີ້ແຫຼະ. ບັດແມ່ເພິ່ນມາແລ້ວຈຶ່ງໃຫ້ເພິ່ນຕາກເນາະ. ແມ່ເພິ່ນມາ ຄືເພິ່ນຊ່ອຍລະຕາກ. ໂດຍ ຕາກໃສ່ໃນນີ້ເລີຍເດີ. ແມ່ຕູ້ວີບອກວ່າບໍ່ໃຫ້ກູ້ກໍໄດ້ ຕາກໄວ້ນີ້ເລີຍກໍໄດ້ ເພາະວ່າມັນກັນແມງວັນ. ຕາກໃຫ້ອາຫານ. ອັນນີ້ຫັ້ນ ແປ້ງນົວແມ່ເຖົ້າເອີຍ ຈັກໜ້ອຍຊິເກັບໄວ້ໃຫ້ນ້ອງກຸ້ງເພິ່ນ. ຄຸບອັນນັ້ນນ້ອງໄວ້ນີ້ລະ. ເອົາແພອັດໄວ້ນີ້ ເອົາແພອັດໄວ້ນີ້. ປົກໄວ້ແມ່ເຖົ້າເອີຍ ຄັນວ່າຜິດກົດເອົາໄດ໋ ຊ່ອງເຮົານະ. ໂດຍ ນີ້ຫັ້ນ ອັນນີ້ພີ່ນ້ອງເອີຍ ມີແປ້ງນົວ ແລ້ວກໍເກືອເນາະ ນ້ຳຕານ. ໂອ້ຍ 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 ຫາ ເຫັນບໍ່ຫາ ບ່າວກະຈັບກ້ອງອີ່ຫຼ້າເອີຍຜູ້ດຽວ ໄປກັບບ່າວເທ່ພີ່ນ້ອງ ເພິ່ນເຝົ້າລົດຢູ່ນອກຮົ່ມພຸ້ນ. ອັນນີ້ຫັ້ນຢາງແມ່ເຖົ້າເອີຍ ຖົງຢາງໃຫ້ແມ່ເພິ່ນມາໃສ່ອັນນັ້ນ. ອັນນີ້ຫັ້ນຖົງເວລາອັນໃສ່ແນວຢູ່ແນວກິນ. ນີ້ຫັ້ນຖົງກັນຮ້ອນ ນີ້ເນາະ ຖົງກັນຮ້ອນພີ່ນ້ອງເອີຍ. ຈັບມືດຽວນີ້ກໍຍາກເດ້ພີ່ນ້ອງເອີຍ. ແມ່ເຖົ້າໄຂນີ້ ປີ້ງພຽງເລີຍ. ແມ່ເຖົ້າກໍໄຂບໍ່ໄດ້ ເພາະແມ່ເຖົ້າແລ້ວບາດນີ້ ໄຂໃຈເຢັນໆ. ຈະໃສ່ປາແດກໃຫ້ສາວນ້ອຍເດ້ ສອງອັນ. ອັນນີ້ອັນນ້ອຍກັບອັນໃຫຍ່ແມ່ເຖົ້າເອີຍ ໃສ່ຊ້ອນກັນເດ້. ຕູ້ເຫັນເພິ່ນບໍ່ມີແນວໃສ່ປາແດກ. ອັນນີ້ຫາແນວໃສ່ແປ້ງນົວ ນີ້ຫາແນວໃສ່ເກືອ ອັນນີ້ນ້ຳຕານ ໃສ່ນ້ຳຕານ. ໂດຍ ເພາະວ່າເພິ່ນບໍ່ມີຕູ້ເຢັນພີ່ນ້ອງເອີຍ ຢ້ານແນວກິນເພິ່ນເນົ່າ ສາວນ້ອຍຫັ້ນ. ອັນນີ້ຫັ້ນຊື້ກ່ອງໂຟມແມ່ຕູ້ເອີຍ ກ່ອງໂຟມມາໃຫ້ທາງເອື້ອຍນ້ອຍເພິ່ນພີ່ນ້ອງເອີຍ. ໂດຍ ເອົາ ດຽວຊິໄປຊື້ນ້ຳກ້ອນມາໃຫ້ກໍໄດ້ລະເດີ. ນ້າບ່າວຊິເຕັງອັນນີ້ໄວ້ໃຫ້ ຖ້າແມ່ເຈົ້າມາ. ຄືຊິເຫິງເຕີບຢູ່ດອກເນາະ. ເຫິງເຕີບ. ເຂົາອີແລມີຈາກ ໃຜ? ເຂົາອີແລມີຈາກ ເພິ່ນມາເຊີພູນີ້ໄວ້. ບໍ? ນ້າບ່າວຊິໄປຊື້ນ້ຳກ້ອນມາເຕັງໃຫ້ກ່ອນເດີອີ່ຫຼ້າເດີ. ເດ້ພີ່ນ້ອງ ເຕັງໄວ້ນີ້ກ່ອນເນາະ ດຽວເພິ່ນມາຈັ່ງໃຫ້ເພິ່ນອັນນັ້ນ. ອັນນີ້ຫາປາທູກັບປະໄວ້ນີ້ຄືກັນ. ເບິ່ງນະບ່າວ ເກັບໃສ່ອັນນີ້ໄວ້ນະອີ່ຫຼ້າ. ພວກອັນນີ້ແຫຼະ ເກັບໃສ່ຖົງໄວ້ ເບິ່ງນະບ່າວຊິໃສ່ໃຫ້. ໄປແລ້ວ. ໄອ້ຫຼ້າ ເກັບໃສ່ມັນເຕັມເລີຍ. ໃສ່ໂລດອີ່ຫຼ້າ ໃສ່ໄວ້ ຢ້ານນ້ອງເຈົ້າຫຼິ້ນ. ໃສ່ໄວ້ ບັດແລ້ວເຈົ້າໄປເອົາໄວ້ໃນເຮືອນເຈົ້າເດີ ຖ້າແມ່ເຈົ້າມາເບິ່ງອີ່ຫຼ້າ. ເບິ່ງ ຍໍໄປໄວ້ໃນພຸ້ນກຸ້ງ ໄປໄວ້ໃນເຮືອນເຈົ້າພຸ້ນເດີຫຼ້າເດີ. ມາແລ້ວພີ່ນ້ອງເອີຍ ບາດນີ້ 10,000 ແມ່ເຖົ້າເອີຍ ບໍ່ຄືຢູ່ເຮືອນເຮົາໃດ. ເຕັງໄວ້ນີ້ແຫຼະ ເຕັງໄວ້ເທິງກໍໄດ້ເນາະ ບໍ່ເປື່ອຍດອກ. ໄວ້ນີ້ພີ່ນ້ອງເອີຍ ນີ້ເອົາມາ ມາອຸ້ມໄປໄວ້ຢູ່ຕູບເຈົ້າດ້ວຍລະ. ບາຍບາຍເຮີ້ຍນາຍ. ຖ້າແມ່ມາພີ່ນ້ອງເອີຍ ລາວກໍໄດ້ຜູ້ ຕາກຜ້າຕາກແພກໍເປັນຢູ່ໄດ໋ເນາະ. ໄປຕາກເສຍກ່ອນ. ມາຍໍໄປລູກຫຼ້າ. ໄປຕາກເສຍກ່ອນ ຢ່າເອົາເຮົາເດີ. ນັ່ງຕາກແດດເຮັດຫຍັງຫັ້ນນະ ເຂົ້າມາຮົ່ມແມ່ອີ່ຫຼ້າ. ໄປ ຍໍເຂົ້າໄປໄວ້ອີ່ຫຼ້າ. ໄປ ໄປ. ໃຫ້ແມ່ເຈົ້າມາແລ້ວ ອັນ ໄປໄດ້ ໄດ້ບໍ່? ໄດ້. ຍໍເອົາຂ້າງນີ້ລະ ນີ້ ຍໍຂ້າງນີ້ໄດ້ບໍ່? ອ່ະ ໂອ້ ໜັກເຕີບເນາະຫຼານເນາະ. ເບິ່ງນະບ່າວຊິຍໍໃຫ້ມາ. ໜັກເຕີບ. ໄປ ເອົາໄວ້ໃຫ້ລາວກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວຖ້າສາວນ້ອຍເພິ່ນມາກ່ອນເນາະ ແລ້ວຊິຕໍ່ຄລິບໃສ່ໂຕສາວນ້ອຍເພິ່ນມາພີ່ນ້ອງເອີຍ ເພາະວ່າຖ້າເພິ່ນມາກໍຢ້ານມັນເຫິງເຕີບເນາະ. ດຽວຖ້າເພິ່ນມາກ່ອນພີ່ນ້ອງເອີຍເນາະ. ບາດນີ້ສາວນ້ອຍເພິ່ນມາແລ້ວ ໄປຫາຫຸດຢານາງພີ່ນ້ອງເອີຍ. ດຽວໄປຖາມເບິ່ງກ່ອນ ໄດ້ຈັກມັດເດ້. ສະບາຍດີເດີເອື້ອຍນ້ອຍເດີ. ໂດຍ ວ້າ ຜູ້ ໄດ້ 20 ມັດ 20 ປາຍມັນໄດ້ສີ່ ປາຍມັນສີ່ ໂດຍ ໄດ້ 24 ມັດ ໄດ້ 24 ໝຸ່ມແມວເບິດເນາະ. ໂດຍ ໝຸ່ນປ່າ ປາໂທ້ ມີແຕ່ຂີ້ເຫຍື້ອ. ໂດຍ ຍາຂີ້ອົນນຳໝົດ. ໄປກັບໃຜຫາເອື້ອຍນ້ອຍ? ປ້ານາງ ຍາຍບົນ ສາວສາ. ປ້ານາງ ໂດຍ ປ້າບົນ ສາວສາ. ໂດຍ ໄດ້ມື້ໜຶ່ງ 25,000 ພີ່ນ້ອງເອີຍ. ບໍ່ໄດ້ເບິດມື້ດອກເນາະ ໄປສວຍແລ້ວບໍ່? ໂດຍ ໄປສວຍແລ້ວ ຕອນບ່າຍໂມງນີ້ນະ ຕອນບ່າຍ 2 ນີ້ນະ ບ່າຍໂມງນີ້ແລ້ວ ຫາກໄປ. ໂດຍ ຄິດກໍພໍແລ້ວແມ່ນໄປນະ ຄິດພໍແລ້ວແມ່ນໄປ. ມື້ໃດຊິໄປຫາຟືນບາດນີ້? ໂດຍ ວ່າຢ່າ ຈັກແມ່ເຖົ້າວ່າເພິ່ນຢ່າເມືອນອນ ມື້ແລງບໍ່ວ່າ ມື້ເລີວ່າເມືອນອນພຸ້ນນະ ຈັກວ່າຊິໄປມື້ອື່ນ. ມື້ອື່ນບໍ່? ໂດຍ ລູກກໍເອົາໄປເດີ ແມ່ຕູ້ບອກເດີ. ໂດຍ ຢ້ານມາວໍ້ໄດ້ ເຫັນບໍ່ ສາວມາວໍ້ຫະ? ເຫັນລະ ເຫັນລະ. ເຈົ້າກໍຢ້ານຢູ່ບໍ່? ມື້ວານນີ້ ວົນເວນຢູ່ແຖວນີ້ນີ້. ແມ່ນບໍ່? ເຫັນລະ. ເອົ້າ ເຂົາຄືບໍ່ຈັບມັນຊະ? ມັນແລ່ນມາພີ້ເດ້ ແລ່ນມາແລ້ວກໍຕຳຫັ້ນຕຳນີ້ ແລ້ວຕາມັນມີຫຸງແລ້ວ. ລະວັງເດີກຸ້ງເດີ. ພໍດີແລ່ນເຂົ້າໄປພຸ້ນ ພໍດີອີນີ້ນ້ອຍແລ້ວກໍປົບໄປແລ້ວກໍ ໂອ້ ຕາຢ້ານແທ້ເນາະ. ມັນກໍຈະເຫົ່າ. ຢູ່ໃນໃສ? ແລ່ນມາຕອນນີ້ລະ ແລ້ວກໍເກັບບໍ່ເກັບມາເວນ ວັນນີ້ບໍ່ເລີ່ມມາຫຼາຍໆ ແຮງເຕັກ ເພິ່ນ ມັນຈະເຫົ່າ. ມັນ ຕາມັນບໍ່ເຫັນຫຸງບໍ່? ບໍ່. ລະວັງເດີ ຕຳໃຜຄົບຜູ້ນັ້ນໄດ໋ຫະ. ມັນຕຳ ມັນຈະມາ ມັນຈຶ່ງມີແຕ່ມັນເຫົ່າເພິ່ນຈະມາເຫົ່າລະ ບໍ່ມາເອົາດາກມັນຈະຍິງຕີມັນນະ. ມັນຈະໂດດໃສ່ເພິ່ນນະບັດນີ້. ໂດດໃສ່ເພິ່ນ ມານີ້ກະຍາຍບົນອີກ. ລະວັງເດີລູກເດີ. ລະວັງເດ້. ຍາຍບົນເອົາຕັ້ງອີກ ຢ່າຟາດ. ມື້ນັ້ນຫັ້ນຄືວ່າກັດແບ້ສາວສາບໍ່ມື້ນັ້ນນະ? ຖ່ານກໍຍັງບໍ່ໄດ້ຂາຍ ລາວກັບພີ່ນ້ອງເອີຍ. ສຽງຮ້ອງອີກທຶກ ສຽງລາຕີຮ້ອງໂກກໆວ່າ. ໄດ້ຍິນຢູ່. ລາຕີ ໄດ້ຂາຍຈັກສອບໄດ້ຖ່ານນະ? ໄດ້ຂາຍແຕ່ສອບດຽວ. ສອບດຽວ. 40,000 ບໍ່ເອື້ອຍ? ແມ່ຕູ້ເວົ້າວ່າໃຫ້ ຖ້າວ່າບໍ່ໄດ້ຂາຍແລ້ວ ໃຫ້ເອົາໄມ້ລຽງໄວ້ເດີ ລຽງໄວ້ສຸດເລັ່ງເລີຍ ໃຫ້ເອົານອນໄວ້. ມີຢູ່ບໍ່ຢາງປົກຫະ? ຄັນວ່າຕັ້ງໄວ້ແລ້ວຢ້ານນ້ຳຖືກ ຄັນຝົນຕົກແຮງແລ້ວ ໃຫ້ເອົາໄມ້ກາດ ກາດລຽນໄວ້ແບບຊີ້ນະ ແລ້ວເອົານອນໄວ້ ບົກໄວ້ແບບນີ້. ຍັງທັນໄດ້ຂາຍພີ່ນ້ອງເອີຍ ຖ່ານກໍ ໂອ້ ເນາະ. ທາງນັ້ນເດ້ເບິດແລ້ວບໍ່ ຖ່ານແຖວຄຸ້ມປາບົນເບິດແລ້ວບໍ່? ເບິດແລ້ວ. ບັດນີ້ຫັ້ນ ຄັນມາຊື້ ຄັນມີຄົນມາຊື້ກະມາຊື້ຂອງເຈົ້າແລ້ວບັດນີ້ເນາະ. ໂດຍ ຫັ້ນແຫຼະຂາຍພີ່ນ້ອງເອີຍ ຖ່ານເພິ່ນກະຝາກທຸກທ່ານຊື້ອຸດໜູນຊ່ອຍເພິ່ນແດ່ເດີພີ່ນ້ອງເດີເນາະ. ຢ້ານວ່າຢາກເອົາໄປຊ່ອຍເຫຼືອບ່ອນອື່ນພີ່ນ້ອງເອີຍ ຢ້ານວ່າມີລູກຮັກລູກແພງເນາະ ຢາກຊື້ຊ່ອຍເພິ່ນກະສອບໜຶ່ງ 40 ພັນພີ່ນ້ອງເອີຍ. ຈັ່ງໃດເຂົ້ານ້ຳຊຳປາຫະ? ໝົດແລ້ວແຫຼະ. ໝົດແລ້ວ. ໂດຍ ນ້ອຍໆໜຶ່ງຍັງກໍໄດ້ ຍັງບໍ່ໄດ້ມາດອກ ມື້ແລງນີ້ລະ. ຖ່ານກໍທັນລະຂາຍ ຫາກໍໄດ້ເງິນ 40 ພັນ. ຫາກໍໄດ້ 40 ພັນ. ຂາຍກໍຊິໄດ້ຢູ່ດອກລ້ານກວ່າເນາະ. ໂດຍ ຂາຍຖ່ານກໍພີ່ນ້ອງເອີຍ. ຫາກມາຫາເພິ່ນນີ້ ເພິ່ນບໍ່ຄ່ອຍເວົ້າວ່າຊິມີເຂົ້າຫຼືບໍ່ມີພີ່ນ້ອງເອີຍ. ຄືວ່າຖາມນ້ອງກຸ້ງເພິ່ນວ່າ ຕອນນັ້ນຍັງຢູ່ໄດ໋ ຕອນນະວັດຍັງຢູ່. ແມ່ນບໍ່? ໝົດແລ້ວ ຕອນນີ້ຍັງນ້ອຍໆໜຶ່ງ. ຍັງນ້ອຍໜຶ່ງ. ໂດຍ ຍັງໄດ້ພໍມາ ໄດ້ມາແລ້ວ ມື້ແລງນີ້ແຫຼະ. ໄດ້ໄປຫາຍານາງໄດ້ 25 ພັນເພິ່ນວ່າ. ໂດຍ ເຮັດໄປເດີເອື້ອຍນ້ອຍເດີ. ໂດຍ ບໍ່ມີຜູ້ຊື້ກໍເຮັດໄປ ຫາກຊິມີດອກຄົນມາຊື້ຖ່ານພີ່ນ້ອງເອີຍ. ໂດຍ ໃຄແຕ່ວ່າໄດ້ນ້ອງກຸ້ງມາເອົານ້ອງ ໄປໃສກໍເອົາລູກໄປນຳ ແມ່ເພິ່ນບອກ. ມື້ນີ້ໃຫ້ຢູ່ນຳຕູ້ຄຳ ຄັນຕູ້ຄຳບໍ່ຢູ່ກໍເຈົ້າຊິບໍ່ປະບໍ່? ມີປະແລ້ວ ມີໄປແລ້ວ ຄັນແມ່ເຖົ້າບໍ່ຢູ່ ມີປະແລ້ວ ຢ້ານໝາກັດ ຢ້ານໝາບໍເດ້. ຢ້ານບໍ່ອີ່ຫຼ້າ? ເຈົ້າເຫັນບໍ່ວານນີ້ກະ? ມັນມາທາງໃດ? ມາທາງເຮືອນຈະມາ. ມາບໍ່ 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 ເຫັນມາແລ້ວ ມາແຕະທຶດແລ້ວ ມາຢ້ານ. ໂດຍ ໄປຫາດັກແດ້ ຄິດວ່າໄດ້ ພໍໄດ້ຂາຍ ພໍໄດ້ບໍ່? ບໍ່ ບໍ່ໄດ້. ໄດ້ ພໍໄດ້ກິນເນາະ. ໂດຍ ຊີວິດແມ່ລ້ຽງດ່ຽວພີ່ນ້ອງເອີຍ ສູ້ຊົນເພື່ອລູກເພື່ອເຕົ້າ. ລູກເຈົ້ານະແມ່ນຫຍັງຖືກໜ້າມັນນະ? ລົ້ມວ່ານີ້. ລົ້ມຢູ່ໃສ? ລົ້ມຢູ່ນີ້ເດ້ ເຈົ້າຕຳ ຕຳເສັ້ນໄມ້ນະ. ໂອ້ຍເນາະ ໃຄແຕ່ວ່າຕາບໍ່ບອດພີ່ນ້ອງເອີຍ. ແຊງມື້ນັ້ນຍ່າງ ມື້ນີ້ກໍລົ້ມ ວ່ານີ້ກໍບໍ່ຈະຖືກ. ແຕ່ກີ້ຍັງວ່າຄັນເອື້ອຍເພິ່ນບໍ່ທັນມາແຕ່ບ້ານແຫຼະ ຢ້ານເພິ່ນລົງໜອງເນາະ. ໂດຍ ອັນນີ້ຢູ່ນຳເອື້ອຍເພິ່ນພີ່ນ້ອງເອີຍ. ຢ່າແລ້ວວ່ານີ້ກໍເປັນ. ອີ່ຫຼ້າບໍ່ເຫັນບໍ່ຊະນ້ອງລົ້ມນະ? ເຫັນມັນຢູ່ແຕ່ວິນີ້ ນີ້ກໍຂ້ອຍຂ້າແຕ່ເກັບຖ່ານ ຍັດຖ່ານ. ເຈົ້າກໍເກັບຊ່ອຍແມ່ບໍ່ອີ່ຫຼ້າ? ມຸມແມວພຸ້ນ. ເກັບຖ່ານໝົດ ຍັດຖ່ານໄປເລີຍ ຖ່ານໄປເລີຍ ໄປເບິ່ງສຽງໄຫ້ແລ້ວເດ້ ແມ່ເອີຍ ເພິ່ນເວົ້າຄິ້ວແຕະ ຄິ້ວແຕະ. ມື້ຊືນນະບໍ່ ເຈົ້າໄປຫູດຢານາງຫະ? ບໍ່ໄດ້ ພຸ້ນ ຕັ້ງແຕ່ເຫິງພຸ້ນ. ເອົາລູກໄປບໍ່ ໄດ້ 40 ນະ? ໄປນຳແມ່ຕອນເຊົ້າຕອນແລງເດ້ ໄດ້ 40 ພັນ. ຮຸບຫອບໄປ. ເຮັດໄປຫັ້ນແຫຼະເອື້ອຍເອີຍ. ໂດຍ ແມ່ຕູ້ກະດີໃຈເນາະ ລູກສາວເພິ່ນໄປຫູດຢານາງເກັ່ງໄດ້ວ່າໄດ້ 40 ພັນພຸ້ນພີ່ນ້ອງ. ອັນນີ້ຫັ້ນໄປບ່າຍແລ້ວເນາະ. ໂດຍ ໄປບ່າຍແລ້ວ. ເອົາ ຖືວ່າເຮົາກະຊື້ແນວຢູ່ແນວກິນມາໃຫ້ເອື້ອຍເອີຍ. ຫົວສັກລົງຫັ້ນເດີ ຫັ້ນເດີ. ລະວັງເດີອີ່ຫຼ້າເດີ ຫົວສັກລົງເດີ. ໄປອຸ້ມເອົາໄປກຸ້ງໄປ. ນັ້ນລະ. ຫາກໍອອກມາພີ່ນ້ອງເອີຍ. ແນວກັບໃສ່ແປ້ງນົວເກືອກໍໃສ່ໂລດເດີເດີ. ກັບໃຫຍ່ສອງອັນເອົາໄວ້ໃສ່ປາແດກເດ້ຫະ. ໂອ້ໂກຍ ໂກຍ. ບາງທີສາວແລເມືອບ້ານໄດ້ຊື້ປາແດກມາແຕ່ພຸ້ນ. ໜ້າຕາພຸ້ນ. ເບິ່ງ ເບິ່ງພີ່ນ້ອງ. ຄຳແສງວ່າເລີຍ. ໃຊ້ນາງມຶງດູຫາ ປິ່ນມາຫາບ່າວພາມີ. ໂອ້ໂຫ ຜູ້ ຄົນຈົບເຈື່ອ. ເອົາມຸມແມວໃຫ້. ຖ້າໄດ້ໄປອາບນ້ຳມື້ນີ້. ເບິ່ງພີ່ນ້ອງ ອາບນ້ຳມື້ອື່ນ. ໃຄແຕ່ວ່າບໍ່ເປັນອັນຫຍັງ. ບໍ່ໃຫ້ເນາະ ຢູ່ກັບເອື້ອຍກັນເນາະ. ບ້ານນີ້ກໍຊາກເຂົາເບີນະ ບ້ານນີ້ກໍຕຳ ຕຳຂ້າງ ມັນກໍຕັບກັບລີນແດ່ ເລີດແລ້ວອອກເບິດບ້ານນີ້ນະ. ໂດຍ ລີນນ້ອຍໆນະ ມັນດື້ແລ້ວ. ດື້ແຫຼະເນາະ ກຳລັງໄປ. ບັດເອື້ອຍພັດບໍ່ມັກປາກເນາະ ເອື້ອຍເນາະ. ໄປບັດນີ້ ນັ້ນລະ ຫັ້ນ ຫັ້ນ ມັນມີຈັກເຈັບນະ ເທີກໍຟາດເສື້ອນີ້ໂຫນະ. ໂດຍ ເອົາ ຊື່ວ່າເຮົາຊື້ມາໃຫ້ເພິ່ນກໍ ແຕ່ກ່ອນກໍຍັງຢູ່ເນາະເອື້ອຍເນາະ. ໂດຍ ໃສ່ກັບໄວ້ເດີ ແມ່ຕູ້ບອກ ຈັ່ງຈັບສະບາຍ. ອັນກະຖົງສີດຳຫັ້ນ ໃສ່ແປ້ງນົວເກືອແລ້ວແຫຼະ ຈັ່ງວາງໃສ່ກະຖົງສີດຳຫັ້ນ ມັນຈັ່ງຈັບສະບາຍ. ເຮັດຢູ່ເຮັດກິນກະສະບາຍພີ່ນ້ອງເອີຍ. ນ້ຳເພິ່ນກໍຄືວ່າຍັງຫຼາຍຢູ່ເນາະ ນ້ຳໃຊ້ຫະ. ຍັງລະໃຊ້ ສັ່ງມື້ນັ້ນສັ່ງລະເດ້. ປະຢັດໃຊ້ບໍ? ໂດຍ. ທັງແທ່ງເທົ່າໃດກໍເຈົ້າເວົ້ານະ? 70. 70. 70 ພັນ. ຂອງຕູ້ຄຳນີ້ອັນແພງຫັ້ນເນາະ. ໂດຍ. 120,000 ບໍຂອງລາວນະ? ໂດຍ. ເພາະວ່າເພິ່ນແທ່ງໃຫຍ່ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ສຸດທ້າຍນີ້ເຮົາຢາກໃຫ້ເຈົ້າຂອບບຸນຂອບຄຸນເດີເອື້ອຍເດີ ທາງ ໂດຍ ທາງແມ່ແຫຼະເນາະ ແມ່ຜູ້ເກົ່າ ແລະ ຜູ້ເພິ່ນຊ່ອຍເຈົ້າແຫຼະ. ໂດຍ ເພິ່ນຊື້ມາໃຫ້ ໂດຍ ໃຫ້ຢູ່ແນວກິນ. ອ່ະ ຝາກຂອບບຸນຂອບຄຸນໃຫ້ເພິ່ນແດ່. ໂດຍ ເບິ່ງ ນັ່ງດີໆ ເອົາ. ນັ່ງ ນັ່ງອີ່ຫຼ້າ. ເອົາ ຢູ່ດີມີແຮງ. ໂດຍ. ເຈັບໄດ້ຂອງໃຜຍັງມີ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ສາທຸ ສາທຸ. ໃຊ້ກຸ້ງເວົ້າເບິ່ງດູອີ່ຫຼ້າ ນົບມືຂຶ້ນລູກ. ອ່ະ ເວົ້າເບິ່ງດູຫະ ໃຫ້ຢູ່ດີມີແຮງ ເວົ້າເບິ່ງດູ. ໃຫ້ຢູ່ດີມີແຮງ. ໂດຍ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບຢ່າໄດ້ ຄວາມໄຂ້ຢ່າດີ. ໂດຍ. ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ໂດຍ. ຂໍໃຫ້ແມ່ຕູ້ເປັນຮົ່ມໂພຮົ່ມໄຊ. ຂໍໃຫ້ແມ່ຕູ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດໄປເດີ. ຕະຫຼອດໄປເດີ. ອ່ະ ຍົກມືຂຶ້ນ ສາທຸເນາະ. ເອົາ ພີ່ນ້ອງເອີຍ ໝູແມວເດີເນາະ ເພາະວ່າເຮັດຖ່ານ ອອກມາແຕ່ເຮັດຖ່ານກະໄປຫາຫຸດຢານາງຕໍ່ອີກ ບໍ່ໄປເພິ່ນບໍ່ໄດ້ເນາະ. ໂດຍ. ຖ່ານກໍທັນລະຂາຍພີ່ນ້ອງເອີຍ ຖ່ານຍາກເລີຍເນາະຊ່ວງນີ້ກະ. ໂດຍ. ຫາກງາມເລີຍເນາະຖ່ານເຈົ້າເນາະ. ປະ ພາເຮົາໄປເບິ່ງແດ່ປະເອີຍປະ. ແມ່ນມານະ ມາອີກແລ້ວບໍ່? ເພິ່ນຖອກໄວ້ເລີຍ. ເບິ່ງ ເດ້ເອື້ອຍ ເຈົ້າຫາໄມ້ສູງໆມາເດີ. ມາແລ້ວມາ ໂອ້ ງາມເນາະ. ຖ່ານງາມເດ້ພີ່ນ້ອງ ເຕົານີ້. ແລ້ວຄ່ຳໆແລ້ວລ້ຽງໄວ້ເອື້ອຍເອີຍ ຢ້ານ ອັນນີ້ຫາຢ້ານຝົນມັນອັນນັ້ນ. ຫາກພະຕັງເພິ່ນກັບພີ່ນ້ອງເບິ່ງກວ່າ ຂາດເບິດເລີຍເດ້. ມີແຕ່ອັນດຽວນີ້ບໍ່? ປາດອັນນັ້ນເດ້ສະເອື້ອຍ ຂອງໃຜສະ? ອັນນັ້ນກໍໄປນາ. ເພິ່ນກໍທັນໄດ້ຂາຍບໍ່? ບໍ່ ອັນຂີ້ໝຸນເພິ່ນອັນນັ້ນ ຂີ້ໝຸນເພິ່ນຫ່ອນໄວ້. ນີ້ເພິ່ນຖອກໄວ້ເລີຍພີ່ນ້ອງເອີຍ. ເຕົາຖ່ານນີ້ ໂອ້ ບ່າວຈຳໝ່ຳເພິ່ນຂວັດເບິດແລ້ວບໍ່? ຂວັດແລ້ວເດ້. ໄດ້ຈັກສອບຫະ? ຈັກວ່າຫຼາຍເຕີບເດ້ ໄດ້ຫຼາຍຢູ່ເດ້. ຮອດບໍ່ 10? ປະມານນັ້ນລະວ່າ. ຍັງບໍ່ມີວີ່ແວວຊິມາບໍ່ ພໍ່ເຖົ້າຫະ? ຈັກນຳເພິ່ນ ໂທກໍຊິມອຍ ຢ້ານເຮັດນາແລ້ວ ຜູ້ບໍ່ຈັກເນາະ. ໂທກໍຊິຮັບ ລະເວົ້າ ເຂົາເວົ້າ. ສອບ 40 ກະສອບບັກໃຫຍ່ເນາະ ສາວນ້ອຍ. ໂດຍ. ວ່າຢ່າເອົາອັນລຸງຄູນນີ້ແຫຼະປົກແທນ. ປົກໂລດແຫຼະ ລາວບໍ່ທັນມາ. ປົກໂລດ ບັດເຈົ້ານອນໄວ້ເດີ ບັດລະເດີ ນອນໄວ້ແລ້ວປົກໄວ້ ເພາະວ່າຢ້ານຝົນຕົກ ແລະຢ້ານນ້ຳມັນອັນນັ້ນ. ບໍ່ໄດ້ຂາຍກໍຊິໄປລະວ່າມື້ອື່ນ. ໄປລະ ພານອນພີ້ບໍ່ແລງ ບໍ່ແລງກໍໄປນອນພີ້ ມື້ອື່ນເຊົ້າໄປ. ໂດຍ. ມື້ອື່ນເຊົ້າກໍແຕ່ເຊົ້າຍ່າງໄປ ໄປກໍນອນພີ້ແລ້ວ. ເຈົ້າກໍເວລາຄົນເຂົາຢູ່ນີ້ ເຈົ້າກໍເວົ້າແຫຼະເອື້ອຍວ່າ ຄັນມີຄົນມາຊື້ຖ່ານຂາຍໃຫ້ຂ້ອຍແດ່ເດີ ກໍວ່າຊີ້ເດີ. ຢ້ານຄົນແຖວນີ້ແຫຼະ ກໍຝາກເພິ່ນວ່າ ຄັນມີຄົນມາຊື້ຖ່ານນະ ຂາຍໃຫ້ຂ້ອຍແດ່ວ່າຊີ້. ຄັນຈະໄປເກັບໄມ້ ມັນກໍຊິບໍ່ມີຄົນຂາຍໃຫ້ເຈົ້າແລ້ວເນາະ. ຄັນແມ່ຕູ້ເພິ່ນເຮັດຄອກໄກ່ໃຫ້ກໍຊິເຮັດເຊິ່ງນັ້ນແຫຼະພີ່ນ້ອງ ໃກ້ເຮືອນລາວໂລດເນາະ ເອົາເປັດໄກ່ຢູ່ນຳກັນໂລດ. ໂອ້ ກວາດເບິດແລ້ວເນາະ ຂອງພໍ່ຕູ້ນີ້. ກວາດແລ້ວ. ເພິ່ນແບ່ງກັນບໍ່ ຫຼືເພິ່ນໃຫ້ເພິ່ນເບິດເລີຍ? ໃຫ້ໝົດ ໃຫ້ດັງໝົດນະເດ້. ແມ່ນບໍ່ມາແລ້ວບໍ່ ພໍ່ຕູ້ຄູນນີ້? ໂທບໍ່ຮັບ ໂທບໍ່ຮັບ. ເອົາປົກໂລດຂອງລາວເອີຍ ຢ້ານຝົນຕົກ ເພາະວ່າຂ່າວໆຝົນຍັງຊິຕົກແຮງຢູ່. ປ້າແກ້ວບໍ່ໄດ້ມາຫາບໍ່? ຍັງບໍ່ທັນມາ. ໃຜສະໄປສົ່ງໃຫ້ເຈົ້າຢານາງຫະ? ເຮັດໄປພີ່ນ້ອງເອີຍ ສ່ຳເຫື່ອແຮງລາວແຫຼະ ລາວກໍໄດ້ເຮັດສ່ຳເຫື່ອແຮງແມ່ຮ້າງນາງໝ້າຍ. ມາຈະບົນໄດ້ລູກມື້ນັ້ນກໍໄດ້ຢູ່ເຮືອນ ໄດ້ຢູ່ນີ້ລະໄນ ເຮືອນເຈົ້າຫະ? ເດ້ ໂອ້ ໄດ້ລະໄນພຸ້ນ ໄດ້ບ່ອນທາງຂຶ້ນ ທາງຂຶ້ນ ບ່ອນ ເອົາເມືອແລ້ວບໍ່? ຂຶ້ນລົດໄຖ ຂຶ້ນເຮືອນຫັ້ນເດ້ ເອົາເມືອແລ້ວ ເອົາເມືອແລ້ວ. ເອີ ເອົາເມືອແລ້ວ. ໂອ້ ຢ້ານໄດ້ໝາແມ່ລູກອ່ອນກັບລູກເຈົ້າຫັ້ນແຫຼະ ແຕ່ເພິ່ນເອົາເມືອເບິດແລ້ວເນາະ. ເອົາເມືອເບິດແລ້ວ. ຖ່ານເພິ່ນນະພີ່ນ້ອງ ບໍ່ໄດ້ຮຸບລະວັນນີ້ຫະ ເກັບເອົາແມ່ນບໍ່? ເກັບເອົາລະ ບໍ່ໄດ້ຮຸບລະ ແຕ່ກ່ອນ ງາມອີ່ຫຼີພີ່ນ້ອງ ງາມສ່ຳກັບຂອງລາຕີເລີຍນີ້. ໂດຍ ຫາກະຂາຍໄດ້ສອບໜຶ່ງເພິ່ນວ່າເນາະ. ເອົາ ສຳມາອັນມອບອັນນີ້ໃຫ້ເອື້ອຍເອີຍ ແລະມອບໃຫ້ແຫຼະເນາະ ເພາະວ່າເຫັນເອື້ອຍເພິ່ນຫາກະມາແຕ່ຮູດຢານາງ. ໄປກັບກ່ອນເອື້ອຍເອີຍ ສະບາຍດີເດີເອື້ອຍນ້ອຍເດີ. ໂດຍ ໄປພີ່ນ້ອງເອີຍ ເມືອປະສາວໜຽວກ່ອນ ຄ່ຳແລ້ວ ເມືອກ່ອນ ລະວັງໝາຂົບເດີ. ໂອ້ ມາງອຍກະສອບອັນນີ້ ເພິ່ນລະທັນລະຖອກເບິດ. ເມືອປະກ່ອນເດີ ທຸຈ້າກ່ອນ. ເອີ ຄືລູກຈີນນີ້ພີ່ນ້ອງເອີຍ ໜ້າເຈັກຈີນເດ້ນີ້ຫະ. ຫຼິ້ນໄປໃຫຍ່ນຳດິນນຳຫຍ້າ. ເຫັນວ່າແມ່ຮ້າງນາງໝ້າຍກະເຕົາຕິດເຕົາຕໍ່ໄດ໋ພີ່ນ້ອງເອີຍ ເຮັດຖ່ານເນາະ. ຜູ້ ຄຳເກັ່ງກັບລາຕີກັບຜູ້ ພີ່ນ້ອງເອີຍເນາະ ເຮັດຖ່ານກະລຸກກຸກກົ້ວຢູ່. ມາສົ່ງໄມ້ ແກ່ມາແຕ່ເຮືອນບ່າວພາມີພຸ້ນແຫຼະພີ່ນ້ອງເອີຍ ຫຼັງຈາກໄດ້ຂີ້ເລື່ອຍແລ້ວ. ໂອ້ຍ ໄປພີ່ນ້ອງເອີຍ ສຳລັບຄລິບນີ້ຂອບຄຸນຂອບຄຸນແມ່ຕູ້ຫຼາຍໆເດີເນາະ ທັງແມ່ຮັກບ່າວພາມີພີ່ນ້ອງເອີຍ. ແມ່ຕູ້ບຸນທະວີເນາະ ເພິ່ນໄດ້ຊ່ອຍເອື້ອຍນ້ອຍເຂົ້າມາ ຂອບບຸນຂອບຄຸນ ໃຫ້ແມ່ຕູ້ຢູ່ດີມີແຮງເດີແມ່ເດີ ໂຊກໝານລ່ຳລວຍ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີ ແລະ ຕະຫຼອດໄປເນາະ. ໄປ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຈົບຄລິບກ່ອນ ຂອບບຸນຂອບຄຸນເບິດສູ່ໆສຸຄົນພີ່ນ້ອງເອີຍ ສຳລັບມື້ນີ້ໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.